ແຕ່ວ່າໝ່ອງອັນທ່າເຮືອຫັ້ນ ທ່າເຮືອກໍຢູ່ຫັ້ນລະບໍ່ເນາະ ທ່າເຮືອເກົ່າຫັ້ນນະ. ເຮືອເກົ່າຢູ່ເດ້. ແມ່ນບໍ່? ບ່ອນລົດລາກຫັ້ນເດ້. ເອີ ນີ້ແມ່ນລະ ນີ້ທ່າເຮືອເກົ່າ ບ່ອນອັນເຮືອຈອດນີ້ແຫຼະເນາະ. ໂນ ຫວານໆເນາະ ຫວານນຳນ້ຳຕານບໍ່ຈັກ ໃສ່ນ້ຳຕານຫຼາຍ. ຢ່າຫາຍໃຈເດີ. ເອີ ເຮັດກັນແທ້ເນາະ. ໜໍ່ເພິ່ນເອົາມາແຕ່ເສິກຈອນ ໃຫ້ບັກຫຼວງໄດ້ໜໍ່ຕະຫຼອດ. ໂອ້ ເຂົາຫາກິນເກັ່ງ. ນັ້ນແຫຼະ ແບບນ້ຳຕານ. ເຮັດຈັ່ງຊີ້ເລີຍ. ອໍ ຕຳບັກຫຸ່ງສູດໃໝ່ເດ້. ສູດເກົ່າ. ສູດໃໝ່. ສູດໃໝ່ລ່າສຸດ ຕຳເຄື່ອງປຸງແລ້ວໃສ່ຖົງຢາງ ແລ້ວກະເຮັດແນວເດີບາດນີ້. ເປັນອັນນີ້. ຄຸເລຄຸເລ. ວ້າວ ຕັກໃສ່ຖ້ວຍກ່ອນບາດນີ້. ເອົາໝໍ້ນີ້ໄປຕັ້ງກິນເລີຍ. ເອົາໝໍ້ນີ້ຫວາ ຕັ້ງໄວ້ເຄິ່ງກາງ ແລ້ວສົດເລີຍເນາະ. ຄັກສຸດ. ສະບາຍດີ ສະບາຍດີທຸກຄົນເດີ. ວ້າ ມື້ນີ້ແບບມາເປັນຂະໂຫຍງເລີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລ່ອງຊານ. ຕອນນີ້ກຳລັງຊິພາກັນອອກໄປນັ່ງແຄມປິງຢູ່ແຄມນ້ຳເນາະ ອາກາດຮ້ອນໂພດ. ຊິພາກັນໄປນັ່ງຫຼິ້ນວ່າຊັ້ນ. ອັນນີ້ກະສາວຊູ ອັນນີ້ກະຄອບຄົວສາວຊູເນາະ ອັນນີ້ກະສາມີເພິ່ນ. ເອີຍ ລົງມາກັບຕະກີ້ນະ. ມາ ອ້າຍມາທາງນີ້ຫວາ. ຂີ່ລົດຈັກເຂົ້າໄປທາງແຄບໆ. ແມ່ນຫວາ? ໄປເຮັດເດີຫັ້ນນະ? ໄປຫາປາ. ໄປຫາປາ ໄດ້ຫຼາຍບໍ່? ບໍ່ ບໍ່ ແຕ່ນ້ອຍດຽວ. ໃຫ້ລູກຊາຍລາວ ໂອ້ ເກັ່ງໆ. ໄດ້ນ້ອຍດຽວ. ໄດ້ແຕ່ນ້ອຍດຽວ. ອັນນີ້ເພິ່ນ ອ້າຍເລັກເອົາລົດມາຮັບນີ້ ແມ່ນລົດຫຍັງບໍ່ທຸກຄົນ? ລົດ ລົດຫົວລາກ. ເອີ ລົດລາກ ແຕ່ວ່າບໍ່ມີອັນຫາງລາກເນາະ ມີແຕ່ຫົວ. ໄປແບບໂຄດສູງເລີຍ ຂຶ້ນມື້ກີ້ນີ້ຢາກຫົວຂະໜາດນີ້ ເກືອບຂຶ້ນບໍ່ໄດ້. ສູງແທ້ສູງວ່າ ຫາກໍເຄີຍຂີ່ຄັ້ງແລກ. ເຄີຍຂີ່ຫຼາຍເທື່ອແລ້ວຕິ? ຫຼາຍເທື່ອແລ້ວ. ຫາກໍເຄີຍຄັ້ງແລກທີ່ຂຶ້ນລົດລາກ. ເຄີຍແຕ່ເຫັນ ແຕ່ບໍ່ເຄີຍຂີ່ຈັກເທື່ອນະເນາະ. ຊິໄປອັນແຖວອັນ ກາຍບ້ານດາອູໄປອີກເນາະ ກາຍບ້ານດາອູໄປອີກ ແລ້ວມັນຈະມີແບບເປັນເດີ່ນກວ້າງໆ ໃຫ້ເຂົາເຈົ້ານັ່ງຫຼິ້ນຊີ້ນະ ປູສາດນັ່ງຫຼິ້ນ ຢູ່ແຄມນ້ຳຊານເລີຍ ເປັນແຄມນ້ຳຊານເລີຍ. ແຕ່ວ່າໝູ່ອີກກຸ່ມໜຶ່ງຫັ້ນລະໄປທ່າລະ ເຂົາເຈົ້າເອົາລົດຈັກໄປ ແຕ່ວ່າຮ້ອນໂພດ ເອົາລົດຈັກໄປກະໄກເຕີບຢູ່ເດເນາະ. ຂີ່ລົດລາກໄປ ວ້າ ອະລັງການຂະໜາດ. ເບິ່ງທາງໜ້າທຸກຄົນ ແບບສູງໆເລີຍເດ້ນີ້ນະ. ເບິ່ງ ຄັນວ່າມີລົດຈັກມາຢູ່ທາງໜ້ານີ້ແບບບໍ່ເຫັນແທ້ເດ້ ເພາະວ່າມັນສູງເດ້ເນາະ. ເບິ່ງ ເອີ ເດ້ເບິ່ງ ໂອ້ ລົດນີ້ກໍຍັງສູງເດ້ ເດ້ນີ້ເບິ່ງ ເບິ່ງລົດຈັກມາເດ້. ແຕ່ວ່າເບິ່ງຢູ່ກ້ອງຫັ້ນບໍ່ຄ່ອຍສູງເນາະ. ເບິ່ງ ດຽວບັດລົງແລ້ວຊິຖ່າຍ ບໍ່ໄດ້ຖ່າຍຕອນອັນບັດຂຶ້ນເນາະ ບັດລົງນີ້ຊິຂົນກັນລົງ. ເມື່ອກີ້ຂຶ້ນຍາກເລີຍ. ແຕ່ຍັງຫົວ ນີ້ກໍຮອດແຖວຂົວນ້ຳຊານແລ້ວ. อู้ ນ້ຳໃສເນາະມື້ນີ້ເນາະ. ວັນນີ້ນ້ຳໃສ. ແມ່ນ ເດັກນ້ອຍອາບນ້ຳຫຼາຍໆ. ອາກາດຮ້ອນ ດຽວມີຈັກອົງສາບຸ ບໍ່ໄດ້ເບິ່ງ. ນີ້ເບິ່ງ ເບິ່ງແຕ່ລົດຈັກ ແບບເປັນຕົວມົດເລີຍນະ. ແມ່ນວ່າ ປ້າ ໄປທາງໃດກໍໄດ້ໄປກັບຕຸກກີ້ເບິດເນາະ. ອ້າຍມັກຫາກິນ ທາງນີ້ໄປຊິເດີລູກ. ໄປຂົວນ້ຳຊານ ໄປຂົວນ້ຳຊານ ໄປກັບຕຸກກີ້ຫັ້ນນະ ໄປອັນເດີ. ຫາປາ ຫາປາອີກລະ. ມັນທາງນີ້ໄດ້ຫຼາຍບໍ່? ໜອງຂຽວໄດ້ຫຼາຍບໍ່? ໄດ້ ອັນນີ້ແຫຼະ ລູກກັບເຈົ້າຄຳກັບຕຸກກີ້ນະ ຫາປາ ຂີ່ລົດວັນນີ້. ບໍ່ຢາກບອກວ່າໄດ້ຫຼາຍບໍ່ໄດ້ຫຼາຍ. ໄດ້ຫຼາຍບໍ່ຕົວປາ? ບໍ່ ບໍ່. ເອົານ້ອຍໆ ໄປທາງເດີກໍບໍ່ໄດ້ຫຼາຍເນາະ. ໂອ້ ໄດ້ແຕ່ປາໃຫຍ່ສ່ຳນີ້. ພຸ້ນນະ ປາໃຫຍ່ສ່ຳນີ້ 2 ນິ້ວ. ປາໃຫຍ່ສ່ຳ 2 ນິ້ວເນາະ. ເອີ ທຸກຄົນ ຕອນນີ້ມາຮອດທາງແຍກລະ. ອັນນີ້ແຍກໄປນ້ຳເລິກເດ້ນີ້. ເບິ່ງນີ້ຫັ້ນລະ ແຍກໄປທ່າເຮືອ 516. ປ້າ ເຂົາຄວາງແຫ. ອັນນີ້ກໍເປັນບ້ານອັນຖ້ຳດິນເນາະ ແກ້ງສາງ ຖ້ຳດິນເນາະ ຖ້ຳດິນກ່ອນ ແລ້ວຈຶ່ງແກ້ງສາງ. ຖ້ຳດິນກັບທ່າເຮືອ. ໄປ ຖ້ຳດິນ ແກ້ງສາງ ທ່າເຮືອ. ແກ້ງສາງຢູ່ພຸ້ນ ນີ້ ບໍ່ປານພຸ້ນ. ເອີ ອ້າວ ນີ້ຕິເນາະ. ເອີ ແກ້ງສາງຢູ່ າກາຍອັນນີ້ໄປແລ້ວແມ່ນແກ້ງສາງກໍ ປະມານ ແລ້ວກະທ່າເຮືອ ບ່ອນທີ່ເຮົາຈະໄປກະຢູ່ລະຫວ່າງກາງຖ້ຳດິນກັບທ່າເຮືອດີບໍ່ເນາະ. ອັນນີ້ສ່ວນຫຼາຍກະເປັນບ້ານອັນຄົນມົ້ງ ຄົນລາວບໍ່ມີຕິເນາະ ຢູ່ນີ້ເນາະ. ມີແຕ່ຢູ່ທ່າເຮືອແມ່ນອັນຄົນລາວ ແລະ ບ້ານຖ້ຳດິນນີ້ແມ່ນອັນຄົນມົ້ງອາໄສຢູ່. ກະເປັນໝູ່ບ້ານທີ່ແບບບໍ່ໃຫຍ່ຫຼາຍ. ບາງຄົນເຂົາເຈົ້າກະທ່ຽວໄປໂຮງຮຽນເດ້ ຕັ້ງແຕ່ຢູ່ພີ້ທ່ຽວໄປໂຮງຮຽນນະ. ບ້ານຖ້ຳດິນ ດຽວນີ້ອັນນັ້ນແລ້ວ ສະໄໝແຕ່ກີ້ມາແມ່ນທາງໂຄດຍາກເລີຍ. ດຽວນີ້ມີຮ້ານໃຫຍ່ຫຼາຍລະ ແຕ່ກີ້ມີແຕ່ຮ້ານນ້ອຍໆ. ຮ້ານນີ້ຄືຊິໃຫຍ່ສຸດເນາະ ຢູ່ຖ້ຳດິນ. ເອີ ມີສອງຮ້ານ ຮ້ານນີ້ມີໂຮງນ້ຳກ້ອນແດ່ ໂອ້ ມີປ້ຳນ້ຳມັນອີກ. ລົງໄປຊື້ນ້ຳກ້ອນກ່ອນ ເພາະວ່າຍັງບໍ່ໄດ້ຊື້ນ້ຳກ້ອນມາ. ເບິ່ງລົດ ສູງ ສູງມາກເລີຍ. ຂີ່ໄປອີກກະຈະບໍ່ໄກປານໃດລະ ຂີ່ໄປອີກໜ້ອຍໜຶ່ງກະຮອດບ່ອນທີ່ເຮົາ ບ່ອນເປົ້າໝາຍ ເອີຍ ບ່ອນປາຍທາງ ຈຸດໝາຍປາຍທາງເຮົາ. ນີ້ ຍັງຂີ່ຂຶ້ນໄປເຖິງອີກໜ້ອຍໜຶ່ງ. ເດ້ ແຕ່ກີ້ມັກພາກັນມາຫຼິ້ນຢູ່ນີ້ແຫຼະ. ເດ້ ກະຄືພວກຜູ້ສາວນີ້ແຫຼະ ສະໄໝເຮົາຍັງຮຽນຕອນນັ້ນເນາະ. ອັນນີ້ເຮົາຊິໄປອີກຈຸດໜຶ່ງ ພາກັນມານັ່ງຫຼິ້ນ ຄືວ່າມ່ວນໆເນາະ ສະໄໝເຮົາ ສະໄໝເປັນສາວ. ເດ້ທຸກຄົນ ລົດຫົວລາກ ແຕ່ວ່າບໍ່ມີຫາງ ເພາະວ່າມັນຊິຖືກສາຍໄຟ ແລ້ວພາກັນລົງມາ ອັນ ໃຫ້ສາວສຸເພິ່ນຍົກອັນເສົາອັນນັ້ນ ເສົາສາຍໄຟຫັ້ນຂຶ້ນ ເພາະວ່າລົດນີ້ມັນຕຳ. ໄດ້ບໍ່ເຮີ້ຍ? ກຳລັງພາກັນຍົກສາຍໄຟ ເພາະວ່າມັນບໍ່ວິດເດ້ ມັນຍັງອັນເກາະຢູ່. ອັນນີ້ຄືແມ່ນບ້ານທ່າເຮືອທຸກຄົນ. ໂອ້ ຍັງມີຄົນໄປອັນ ໄປຫຼິ້ນຢູ່ຫັ້ນນະ ເພິ່ນບໍ່ເຄີຍເຫັນເດີ ເພິ່ນມາເບິ່ງ. ຈອດຢູ່ນີ້ລະ ຍ່າງໄປເອີຍ. ເພາະວ່າເຂົາເຈົ້າຍົກຂຶ້ນມັນກະຕ່ຳ ຍັງຕ່ຳຢູ່ ເພາະວ່າລົດສູງເດ້ເນາະ. ບໍ່ວິດຕິ ໄອ້ເລັງ ໄປສັ້ນໂພດ. ຕົວດຽວນີ້ ນີ້ຫວາ ມາຢືມໄມ້ອັນລາວແບບຊິຍົກຂຶ້ນຫັ້ນນະ ຍົກສາຍໄຟຂຶ້ນ. ນີ້ກະເປັນອີກໝູ່ບ້ານໜຶ່ງ ເອີ້ນວ່າບ້ານທ່າເຮືອ. ນີ້ ດຽວຈະໄປຖ່າຍອັນບັນຍາກາດຢູ່ລຸ່ມໃຫ້ເບິ່ງ. ແຕ່ຕອນນີ້ຫັ້ນ ເຄຍສາຍໄຟຂຶ້ນລົດກ່ອນ. ອຸ້ຍ ຕົກໃຈ. ເອີ ໄດ້ຢູ່ນີ້ນະ. ອ້າວ ຫຼຸດ. ໂອເຄ ໄດ້ຢູ່ສູງຢູ່ບັດນີ້ ແກບດັງໆ. ເດັກນ້ອຍເຂົາເຈົ້າກະບໍ່ເຄີຍເຫັນລົດໃຫຍ່ເດ້. ເບິ່ງຂີ່ມານຳທາງ ເຂົາເຈົ້າແນມເບິ່ງ. ໂອເຄ ອ້າວ ຄິດວ່າມາຮອດແຕ່ດົນລະເດ້ ຖ່າຍໄດ້ຢູ່ເນາະ ອັນນີ້ນະ. ໂອ້ ເບິ່ງແມ່ເຂົາເຈົ້າແລ່ນມາເບິ່ງລົດນະສຸ ເອົາໄວ້ເທື່ອລະ. ເບິ່ງເຂົາເຈົ້າແລ່ນມາເບິ່ງລົດ ເອີ ລະວັງເດີ. ຄືເຮົາສະໄໝນັ້ນແຫຼະເນາະ ແບບວ່າ ເຫັນລົດໃຫຍ່ນີ້ແບບ ອັນ ຕື່ນເຕັ້ນຫັ້ນນະ ແບບວ່າ ອັນ ຢາກເຫັນ ຢາກຮູ້ຢາກເຫັນຊີ້ນະ. ໂອ້ຍ ມີຄົນມານັ່ງຫຼິ້ນຫຼາຍຢູ່ເນາະ ມີລົດໃຫຍ່ມາຫຼາຍຢູ່. ມື້ນີ້ວັນເສົາເດ້ ປ້າ ແມ່ນເດ້ເນາະ ມື້ນີ້ວັນເສົາເປັນວັນພັກຜ່ອນເຂົາເຈົ້າເດ້ ເພາະວ່າອາກາດມັນຮ້ອນ ຜູ້ໃດກະຢາກມານັ່ງຫຼິ້ນແບບແຄມນ້ຳຊີ້ນະ ຜ່ອນຄາຍ. ເຢັນ. ປ້າບໍ່ໄດ້ມານີ້ ຕິກບໍ່ໄດ້ມານີ້ນະ ເປັນ 10 ປາຍປີແລ້ວທຸກຄົນ ຢູ່ທ່າເຮືອ. ໂອ້ ມາຕັ້ງແຕ່ສະໄໝອີ່ພໍ່ ແຕ່ກີ້ອີ່ພໍ່ແລ່ນລົດໂດຍສານເດ້ເນາະ ແບບວ່າຄົນໂດຍ ຂີ່ເຮືອ ມັນມີເຮືອ ມີທ່າເຮືອເນາະ ມີທ່າເຮືອ ເຂົາເຈົ້າຈຶ່ງເອີ້ນບ້ານທ່າເຮືອ ມີທ່າເຮືອ ແລ້ວກະເອີ້ນຈັ່ງໃດວະ ເຮືອໂດຍສານຫັ້ນນະ ແລ້ວຈະມີລົດໂດຍສານແບບມາຮັບຄົນໂດຍສານ ວ່າຊິວ່າຈັ່ງໃດວະ ຊິອະທິບາຍຈັ່ງໃດວະ ມີທ່າເຮືອເນາະ ແຕ່ກີ້ແບບວ່າເດີນທາງດ້ວຍເຮືອຊີ້ນະເນາະ ແລ້ວກະຈະມີລົດໂດຍສານແບບມາຮັບຢູ່ທ່າເຮືອຢູ່ບ້ານ ກະຄືບ້ານນີ້ເນາະ ແລ້ວຂີ່ໄປໃນເມືອງ ກະຄືບ້ານຈຸຕິກຢູ່ເນາະ ກະຄືບ້ານຈຸເຮົາຢູ່ຫັ້ນນະ ອີກຊີ້ນະ. ແລ້ວຕັ້ງແຕ່ອີ່ພໍ່ບໍ່ໄດ້ແລ່ນກະບໍ່ຄ່ອຍໄດ້ມາລະ ແຕ່ກີ້ມັກມານຳອີ່ພໍ່ເດ້ ເດ້ ອັນນັ້ນກະເປັນທ່າເຮືອ ເປັນອີກໝູ່ບ້ານໜຶ່ງເນາະ ດຽວຊູມໃຫ້ເບິ່ງ. ແບບວ່າຕ້ອງມີເຮືອເກືອບທຸກຄົວເຮືອນເລີຍບ້ານນີ້ ເຂົາເຈົ້າກະແບບໃຊ້ຊີວິດນຳແມ່ນ້ຳນີ້ແຫຼະ ແມ່ນ້ຳສານ ອັນນີ້ແມ່ນແມ່ນ້ຳສານເນາະ ຫາປູຫາປາອີ່ຫຍັງຊີ້ນະ. ແຕ່ວ່າດຽວນີ້ກະບໍ່ຮູ້ວ່າຍັງມີບໍ່ ແຕ່ກີ້ອີ່ພໍ່ກະມາຫາປາຢູ່ນີ້ເດ້ ແຕ່ວ່າດຽວນີ້ມັນບໍ່ຄ່ອຍມີແລ້ວຫັ້ນນະ. ແມ່ນເດີນນ້ຳອ້ອຍຫວາ? ຕອນລົງກະ ຂຶ້ນກະຍາກ ລົງກະຍາກ ເພາະມັນສູງ. ໂອ້ ເຢັນໆ ແລ້ວເນາະ ລົມ. ມາຫຼິ້ນຢູ່ນີ້ແລ້ວບໍ່ເນາະ ຕອນນັ້ນນະ ລ່າສຸດແມ່ນອີ່ສຸງກັບໄອ້ເລັ່ງຍັງເປັນແຟນກັນລະບໍ່? ກໍເອົາຮູບລົງແລ້ວ ໄອ້ເລັ່ງມາຄອມເມັນວ່າ ໂອ້ ແຟນອ້າຍງາມແທ້. ລ່າສຸດເລີຍມື້ນັ້ນແຫຼະ. ນ້ຳອ້ອຍຊື່ນໃຈ. ອ້າວ ແບບບັນຍາກາດຄັກໆ ທຸກຄົນ ເຫັນໄໝ? ດູຊິ ດູຊິ. ແຕ່ວ່າໝ່ອງທ່າເຮືອຫັ້ນ ທ່າເຮືອກະຢູ່ຫັ້ນລະບໍ່ເນາະ? ທ່າເຮືອເກົ່າຫັ້ນນະ. ເຮືອເກົ່າແລ້ວເດ້ ແມ່ນບໍ່? ບ່ອນລາກຫັ້ນເດ້. ນີ້ແມ່ນລະ ນີ້ທ່າເຮືອເກົ່າ ບ່ອນເຮືອຈອດນີ້ແຫຼະເນາະ ບ່ອນຝັ່ງນັ້ນ. ເອົາສາດມາ. ດຽວນີ້ຫັ້ນເຂົາເຈົ້າບໍ່ໄດ້ຂີ່ແລ້ວເຮືອ ມີແຕ່ຂີ່ລົດ ເພາະວ່າທາງດີເບິດລະ ແປງທາງດີເບິດລະ. ໂອ້ ໂດດນ້ຳ ໂອ້ ຕື່ນເຕັ້ນຈັງເລີຍ ຄັກບໍ່ອ້າຍ? ນີ້ປອກບັກຫຸ່ງ ເຈນຄ່ະ. ອັນນີ້ເຮົາຊິປອກບັກຫຸ່ງຕຳ ແລ້ວກະເຮັດແກງໜໍ່ໄມ້ ວ່າຊິເຮັດແກງໜໍ່ນ້ຳໃສ. ພໍສາມຄົນເລີຍ ອັນນັ້ນນະ ດັງໄຟ ສາມຄົນດັງໄຟບໍ່ລຸກ. ຍາວໆ ມັນກະລຸກ ເພາະວ່າມັນລົມແລ້ວມັນອັນນັ້ນເດ້ ດັງບໍ່ໄດ້. ລຸງບັກຫຸ່ງ ຊິກເນເຈີ ຕຳບັກຫຸ່ງແກງໜໍ່ ປີ້ງປາ ແຕ່ບໍ່ມີປາ. ອັນນີ້ແມ່ນຕຳເຄື່ອງຝີມືສາວສຸອີກແລ້ວຈ້າ. ຄົນເກົ່າ ສຸຄົນເກົ່າຄົນເດີມ. ເຈນຕຳໃຫ້ກິນ. ວິທີຕຳ ວິທີປຸງນີ້ກະສູດເກົ່າສູດເດີມ. ເຂົ້າເບື່ອລະບໍ່ຫັ້ນນະ? ບັດນີ້ຊິມາແກງ ແກງໜໍ່ ແກງໜໍ່ນ້ຳໃສ. ແລ້ວບັດນັ້ນລະຈັ່ງມຶງເອົາຕຳບັກຫຸ່ງຫັ້ນອອກ ແລ້ວຈັ່ງຕຳໝາກເຜັດກັບ ເອົາຕຳ ເຂົ້າເບື່ອເດຊັ້ນສຸ. ມັນຈະໝາກເຜັດວ່າສີຕາ ຫຼືແສບຕາລະບັດນີ້. ເອົາບ່ວງມາຢູ່ອະລະ. ເດ້ ຈອງຫັ້ນເດ້ແຈ້ງ. ຫາກະຕົ້ມໜໍ່ອັນນັ້ນ ໂອ້ຍ ຫາກະຕົ້ມໜໍ່ຈືດ ຈັກຈືດບໍ່ຈືດບຸນີ້ນະ. ອັນນີ້ເອົານ້ຳ ຊິເຮັດແກງນ້ຳໃສເນາະ. ອັນນີ້ເອົານ້ຳດື່ມລົງໄປລະ ແລ້ວຊິເອົາເຂົ້າເບື່ອລົງ. ຄົນມາແຕ່ 12 ໂມງເຄິ່ງ ນອນຖ້າ ຖ້າກິນແກງໜໍ່. ອັນນີ້ແມ່ນເຂົ້າເບື່ອ ເຂົ້າເບື່ອແບບວ່າບົດ ປັ່ນ ບົດລະ ພໍແລ້ວ ດຽວມັນຊິໜຽວເກີນໄປ. ບົດແລ້ວກະແຊ່ນ້ຳ. ໄກ່ອີກແລ້ວ ໄກ່ດູ. ມັນມາກິນອີ່ຫຍັງ? ມັນມາກິນຖ້ວຍຕຳອັນນີ້ບໍ? ໃສ່ແລ້ວກໍປຸງ 3 ຊົ່ວໂມງບໍ່ໄດ້ທັງໝົດ. ເພາະວ່າມັນລົມເນາະ ມັນເປັນເຕົາໄຟ ໄຟແບບມັນອັນນີ້ນະ. ເອົາຊິຕຳອັນເດີ ເອົາຄືຖອກໃສ່ຖົງຈັ່ງຊິຕຳອັນເດີ ເຂົາບໍ່ຖອກໃສ່ອັນນີ້ແລ້ວກໍຊາວເລີຍ. ເຮັດຈັ່ງຊີ້ເລີຍ. ວ້າ ຕຳບັກຫຸ່ງສູດໃໝ່ເດ້ ສູດເກົ່າ ສູດໃໝ່ ສູດໃໝ່ລ່າສຸດ. ຕຳເຄື່ອງປຸງແລ້ວໃສ່ຖົງຢາງ ແລ້ວກະເຮັດແນວເດີບາດນີ້ ເຮັດແນວນີ້. ຄຸເລຄຸເລ ສັ່ນ. ອຸ້ຍ ງາມໆແຫຼະ. ຖົງເທົ່າໃດຫັ້ນ? 5 ບາດ. ຕອນນັ້ນຄົກເທົ່າໃດກໍ ຄົກລະພັນເນາະ 2,000 ແມ່ນ. ກໍຕ້ອງແບບໄປຈັບອັນເຜັດມາແລ້ວມື້ນີ້ນະ ຊິຕຳກິນແລ້ວແຊບຂະໜາດ. ອຸ້ຍ ມັນຜູ້ເດີ ຮ້ອງໄຫ້. ເບິ່ງອັນນັ້ນ ເຂົາເຈົ້າໄປນັ່ງຫຼິ້ນຢູ່ພຸ້ນ ຄັກຢູ່ ຢູ່ພຸ້ນ ແຕ່ວ່າຫາບໍ່ມີອັນຜ້າກາງຜ້າບັດອີ່ຫຍັງ. ໄປຊື້ປານະ ປາ ໄປອັນຊື້ປາບໍ່ມີ ເຂົາເຈົ້າເອົາໄປຂາຍເບິດລະ ບໍ່ໄດ້ກິນປາ. ປາ ຢາກກິນຕຳບັກຫຸ່ງຢູ່ດອກ. ມາເບິ່ງອັນທາງນີ້ ຕຳ ເອົາໃສ່ກະປິເຂົ້າມາ ກະປິ ໝາກເຜັດ ແປ້ງນົວ ໂອ້ຍ ຍັງເປັນເມັດຢູ່ ແປ້ງນົວບໍ່ແລະ ຄົກກັບອັນສາກກັບມິນິມໍມິນິໃຈຂະໜາດ. ແກງໜໍ່ນ້ຳໃສ ແຊບເດີ ແລ້ວກໍເອົາຜັກອີ່ຕູ່ໃສ່ນີ້ ຄືບໍ່ຖອກ ນ້ຳລ້າງຄົກ ອີ່ຫຍັງບໍ່ແຊບເທົ່ານ້ຳລ້າງຄົກ. ສວາດ ຕ້ອງແຊບແຫຼະ ແຊບປາກ ແຊບປາກ. ທາງນີ້ກໍອັນຕຳບັກຫຸ່ງ ເປັນເດີ ເອົາຊ່ວຍເດີ ຈວດໜຶ່ງ ພໍແລ້ວຫວາ. ອັນນີ້ໝາກແຂ້ງຟ້າ ໝາກແຂ້ງຂຽວແລ້ວ ຟ້າໝ່ອງໃດ? ຊົມເກີນໄປ. ໄກ່ອັນແຖວບ້ານນີ້ກໍຫຼາຍໆເນາະ. ໄກ່ເຮົາແຫຼະ. ຈັບເມືອ ອັນຕອນຕຳບັກຫຸ່ງ ເມືອນີ້ກໍ ວ້າ ຫອມແທ້ວະ. ຂອງແທ້ນະ. ຢູ່ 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 ນ້ຳລາຍແຕກ. ໃຜໄດ້ນ້ຳລາຍແຕກ? ເອົາ ຫົວແຕກ. ສອງອີກ. ສອງຈານ. ໂອ້ ວ້າ ບັດນີ້ຟູດລະບັດນີ້. ອັນນີ້ມັນປຸງ ອັນໃສ່ປາແດກອີ່ຫຍັງຮຽບຮ້ອຍລະ. ໃສ່ບໍ່ ອັນຜັກອີ່ຕູ່ ໃສ່ຜັກອີ່ຕູ່ເລີຍເນາະ. ລ້າງແລ້ວຫວາ? ຍັງຫວາ? ເອີ ອັນນີ້ຜັກອີ່ຕູ່ ປ້າ ຈົນແຫ້ວ ເພາະວ່າຮ້ອນ. ໃສ່ຜັກອີ່ຕູ່ກໍຖືວ່າແລ້ວ ສຳເລັດເສັດສິ້ນ. ຊີມແລ້ວວ່າຍັງວະ? ຊີມກ່ອນ. ໂອ້ຍ ຕາຍ ຂາໝວກ. ຄືວ່າຈາງວະ ເອົາປາແດກໃສ່ຢູ່ເນາະ. ຈາງນີ້. ຕຳໄໝ ຜູ້ໃດຊິຕຳອັນນີ້? ໂອ້ ໂອເຄລະບັດນີ້ ເອົາອັນຜັກອີ່ຕູ່ໃສ່ເລີຍ. ສວະ ສວະ. ແຊບສຸດນີ້ທຸກຄົນ ແຊບອີ່ຫຼີເດ້. ເອີ ປາແດກອັນນີ້ກໍແຊບຕົວເນາະ ປາແດກຮ້ານເອື້ອຍປຸຫວາ. ຊີມອີກກັນເດີ ໄກ່ຈະແມ່ນຫຼາຍ. ກົດມັນກໍບໍ່ກົດຈັກເທື່ອເນາະ. ແຊບ ແຊບ ຫອມຂະໜາດ ຫອມອັນຜັກອີ່ຕູ່ນະ. ໂອເຄ ດຽວຕັກໃສ່ຖ້ວຍກ່ອນບາດນີ້. ວ້າວ ຕັກໃສ່ຖ້ວຍກ່ອນບາດນີ້. ເອົາໝໍ້ນີ້ໄປຕັ້ງກິນເລີຍ. ເອົາໝໍ້ນີ້ຫວາ ຕັ້ງໄວ້ເຄິ່ງກາງ ລ້າງສົດເລີຍເນາະ. ຄັກສຸດ ແຊບກໍຊິມມື້ກີ້ນີ້ນະ ອະລ່ອຍຈິງໆ ເດ້ ຫອມ ຫອມອັນປາແດກກັບອັນຜັກອີ່ຕູ່ ໃບແມງລັກ ຫຼືວ່າໃບແມງລັກ. ໂອ້ຍ ອັນໂຕໄກ່ກໍໄດ້ເນາະ. ກິນແນວລະເຍື່ອງ ເມື່ອກີ້ກິນຕຳ ບັດນີ້ອັນ ກິນຍຳ ບັດນີ້ກິນອັນແກງໜໍ່ ແລ້ວກໍຊິຕຳອີກ. ເບິ່ງໂຕໄກ່ໄໝ ໄກ່ກໍຫຼາຍໆ. ລືມເອົາຂາຕັ້ງກ້ອງມາອີກລະ. ເປັນແນວໃດ? ແຊບ. ໂອ້ ແຊບ ເມື່ອກີ້ຊີມກັນຍັງແຊບໆ. ຫຼືວ່າໄປນຳຢູ່ອັນແຄມນ້ຳບໍ? ເນາະ. ເອົາແມ່ ເປົ້າ ມາເດີທຸກຄົນ ກິນນຳກັນເດີ. ກິນແກງໜໍ່ແລ້ວກໍຄືຊິແລ້ວລະເນາະ ບັດນີ້ເນາະ ບໍ່ມີຫຍັງລະຂອງກິນນະ. ຍັງປີ້ງປາ. ປາຈັກຊິໄດ້ບໍ່ໄດ້ ບໍ່ອວນຄົນໄປຫາປາຫັ້ນ. ເອີ ປາມາກິນປາເອົາຊະ ປາໄປຊື້ກິນເດີ. ຍັງຕຳບັກຫຸ່ງອີກຄົກໜຶ່ງ ເພາະວ່າບັກຫຸ່ງຫັ້ນອັນ ໂອ້ ໄກ່ທອດ ຫຼາຍເດ້ ຜັກບັກຫຸ່ງຫຼາຍ ໄກ່ຈັ່ງແມ່ນຫຼາຍພິລຶກ. ອັນນ້ຳສີທອງນີ້ກໍໄດ້ເນາະ. ອ້າວ ຈອກໃຫ້ວະ ລູກເພິ່ນເອົາໄປຕັກຂີ້ດິນຫຼິ້ນຢູ່ພຸ້ນ. ແນ່ ມາ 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 ບັດນີ້ ຕັກຂີ້ດິນຫຼິ້ນຫວາ? ບໍ່ ບ່ວງຍັງຢູ່ນຳແມ່ແຈ້ງ ຍັງມີຢູ່. ກິນແລ້ວແມ່ສຸ ບໍ່ມີບ່ວງ. ອ້າວ ນີ້ ອັນນີ້ຂອງເຮົາ. ໄປໂທດເຫຼົ້າໂທດເບຍ. ພາໄປເດີ ໄອ້ເລັງ ຮ້ອນ ຮ້ອນ. ແຊບກໍເນາະ ແກງນີ້ກໍແຊບ ບໍ່ທ່າແຊນ ໃບຢານາງ ທອດກຸ້ງຕິນີ້ ກອບໆ ວ່າຊັ້ນ. ແຫ້ງ ແຊບດີເດີ. ໜຶ່ງ ສອງ ສາມ ເປົ້າ ໄດ້ສົດແລ້ວ ບໍ່ມີບ່ວງສົດແກງ. ເສື້ອອີສຸລະມີບ່ວງສົດແກງ ຂອງແທ້. ເບິ່ງເຂົາເຈົ້າກໍມາຫຼິ້ນອັນ ຫຼາຍໆຄົນ ເຂົາມາຖ່າຍຮູບມື້ກີ້ນີ້ເດ້ເນາະ ເຫັນໄປຖ່າຍຮູບຢູ່ແຈມບັກຫຼາຍຄົນ ຈຸ້ມກັນຢູ່. ດຽວເຮົາກໍສົດກ່ອນເຮົານະ. ບັກຫຸ່ງນີ້ຂາຍບໍ່ອອກວ່າຕຳບັກຫຸ່ງນີ້ ອີ່ມລະ ກິນຫຼາຍຄົກພຸ້ນເນາະ. ແກງໜໍ່ກະແຊະ ຢູ່ໝໍ້ກໍເບິດຫວາ. ກຽງແຊະ ແກງໜໍ່ ອະລ່ອຍຈັງເລີຍ. ເມື່ອກີ້ອັນນັ່ງຢູ່ແຖວນັ້ນ ມັນແດດພຸ້ນລະ ພາກັນຫຍັບມານັ່ງຢູ່ຟາກພີ້. ວ່າເອົາປ໋ອງເບຍມາພໍໄຂ່ ນັ່ງອັນແຄມນ້ຳ ແຕ່ວ່າກໍຍັງຮ້ອນຢູ່ ເພາະວ່າອາຍຮ້ອນຫັ້ນນະ. ເປົ່າລູກຖິ້ມມື້ກີ້ນະ. ໂອ້ ຈະມາ ໂອ້ ເປົ່າປ໋ອງເພິ່ນວ່າອີກ. ແຊບແຮງ ເບິດ ສົດແທ້ສົດວ່າ. ຊ້ຳຕຳບັກຫຸ່ງແດ່ແມ່ ດຽວກໍເບິດເອງເພິ່ນວ່າ. ເປັນແນວໃດ ຍັງບໍ່ໄດ້ຊີມກໍເດ້. ອີ່ມລະ ເພາະວ່າມື້ກີ້ນີ້ກິນອັນຫຼາຍໂພດ ອັດເຂົ້າອັດນີ້. ບໍ່ແຊບຢູ່. ບໍ່ໃຫ້ ອ້າຍບໍ່ຟັງຄວາມ. ອຸ້ຍ ຕີອີກ ແພງແມ່ ແພງພໍ່ແມ່. ກຳລັງຖາມ. ເອົ້າ ດ່າກັນລະໄດ໋ບັດນີ້ນະ ກິນອີ່ມລະມີແຮງດ່າກັນເນາະ ເອົ້າ ຄືວ່າເບິດລະຍັງວະ. ຮ້ອນ. ອໍ ຊ້ຳໝໍ້. ໂອ້ຍ ໂອ້ ເປ້ ມັນດູໂອ້ນີ້ ມັນຂຶ້ນລົດແມ່ໂອ້. ເບິດແທ້ເບິດວ່າລະເນາະ ບັດນີ້ເນາະ ເບິດຂອງແທ້ລະເນາະ ເບິດແຕ່ວ່າຍັງຕັກມາ ໝົດ ຍັງຕັກມາເລື້ອຍໆ. ອີ່ມລະ ພາກັນແຍກຍ້າຍ ຄົນລະທິດຄົນລະທາງ ແຍກຍ້າຍກັນໄປເຕີບໂຕ. ເອີ ໄລ່ມັນ. ໂອ້ ໝາກອັນນັ້ນ ໝາກຍົມ. ເອົາມາແມ່ເຈນຊິຍຳນີ້ນະ. ອຸ້ຍ ເອົາເມືອເຮືອນເດີ ຊິເອົາເມືອ. ແມ່ເຈນຊິກິນ ກິນ. ເອົາໄປໄວ້ແລ້ວ ບໍ່ໄດ້ກິນແລ້ວ. ຈັບອັນນີ້ໄປຖິ້ມ. ຮ້ອນບໍ່? ບໍ່ ຕຳບັກຫຸ່ງ. ຕຳບັກຫຸ່ງ. ໝົດເວລາໃກ້ລະ. ບໍ່. ເອົາກ້ອນຫີນດຶງເລີຍ. ເອີ ແກັບ ຈັບກ້ອງດຶງມາຕິ. ບໍ່ ບຶດໜຶ່ງ ບຶດໜຶ່ງເນາະ. ໃສ່ຄົນຈັບກ້ອງ ຫຼືວ່າຂາດຕັ້ງກ້ອງມາ. ໜໍ່ຫວານໆເນາະ ຫວານນຳນ້ຳຕານບໍ່ຈັກ. ເອີ ສາຫຼ່າຍ. ຢ່າຫາຍໃຈເດີ. ໂອ້ຍ ເຮັດກັນແທ້ເນາະ. ບໍ່ຢາກກ້ອງເອງ. ໜໍ່ເພິ່ນເອົາມາແຕ່ເສິກຈອນ. ໃຫ້ມັນຫຼວງໄດ້ໜໍ່ຕະຫຼອດ. ໂອ້ ເຂົາຫາກິນເກັ່ງອະ. ນັ້ນແຫຼະ. ແບບນ້ຳຕານ. ຕັ້ງເອົາຍັງບໍ່ທັນໄດ້ເທື່ອ. ວ້າ ແມ່ນບຸນເດີ ແຖວບ່າວໄກ. ມາກິນປາທ່າຫົວ. ປາ. ກິນເຂົ້າແຄມນ້ຳ. ຍັງຢູ່ຫວາ? ຍັງ. ແຊບເລີຍເນາະ. ໂລໜຶ່ງຫວານີ້? ໂລເທົ່າໃດ? 20 ພັນ. ຮະ ແທ້ ເຫັນເຂົາເອົາລົງຄືວ່າໂລ 40 ບໍ່? ໂລແໜງອີກ. ໂລເທົ່າໃດກໍຕິ? ໂລ 20 ພັນວ່າຊັ້ນ. ວ່າ ເອີ ຄົນຮູ້ຈັກຕັດຂາຍເຖາະ. ເຫັນເຂົາເອົາລົງໃຫ້ໂລ 40 ບາງຄົນກໍ 50. ເອີ ແຕນຫວາ? ນະ ຕອນນີ້ກຳລັງມ້ຽນເຄື່ອງມ້ຽນຂອງ ກຽມຊິກັບແລ້ວ ເພາະວ່າຕອນນີ້ເປັນເວລາ 5 ໂມງແລ້ວເນາະ. ຂີ້ເຫຍື້ອຂີ້ຫຍຸກນີ້ເຮົາກໍຊິຈູດຖິ້ມ ເພາະວ່າຖິ້ມນີ້ມັນກໍຊິຫົກສະຊາຍເນາະ. ຈູດຖິ້ມແລ້ວລະຈຶ່ງພາກັນອອກເມືອ. ມີແຕ່ທິດຊູ່ນະ ສ່ວນຫຼາຍເນາະ ຖົງຢາງກັບທິດຊູ່. ເດ ອັນນີ້ເສື້ອເຜີໃສ່ຊຸຫວາ? ເອົາໄວ້ໃຫ້ແມ່ມັນດູ. ໂທລະສັບພ້ອມ. ອັນນີ້ເດ້ ຍິງເຈນ. ດຽວເມຍນີ້ແຫຼະກໍຊິພາກັນອອກເມືອທຸກຄົນ. ບັນຍາກາດນະເຢັນໆ ໃນຕອນນີ້ ແບບວ່າຕາເວັນມັນຕົກດິນແລ້ວນະ ຕາເວັນຕົກດິນ ແຕ່ວ່າຍັງຢູ່ເທິງກັນຢູ່ ຕາເວັນ ເປັນຕາເວັນແດງໆ ດວງແດງໆ ແຕ່ວ່າອາກາດນີ້ເຢັນແລ້ວເດ້. ມາແລງໆນີ້ພໍດີຄັກນະນີ້ນະ ມາແລງໆ ຄັນມາຕອນສວຍແບບວ່າມັນຍັງມີອາຍຮ້ອນຢູ່ເນາະ ມີອາຍຮ້ອນຢູ່ ແລ້ວມັນຄືວ່າແບບ ໂອ້ຍ ຍັງຮ້ອນຫັ້ນນະ. ເຂົາເຈົ້າກໍຫາປູຫາປານີ້ ອັນນັ້ນໃສ່ເບັດ ເມື່ອກີ້ລາວມາໃສ່ເບັດຢູ່ນີ້ ລາວໄດ້ໂຕປາຢູ່. ດຽວຈູດຂີ້ເຫຍື້ອແບບໄມ້ອັນເດີໝົດແລ້ວກະຈຶ່ງຊິພາກັນອອກເມືອ. ນີ້ ແຍກຍ້າຍໄປເຮືອນໃຜເຮືອນລາວ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ເພື່ອໃຫ້ກຳລັງໃຈການເຮັດຄລິບຕໍ່ໄປແດ່ເດີ. ບາຍບາຍ. ເຕ້ຍ ຂຶ້ນໄປເຕ້ຍ. ບັນຍາກາດຄັກໆ ແຮງແລງແຮງຄັກ. ຂຶ້ນລົດເມືອ ເຮົາຊິຂຶ້ນໄດ້. ວ່າລູກສາວຂຶ້ນກ່ອນ ລຶ້ງແລ້ວເນາະ. ຂຶ້ນແລກໆຫັ້ນນະ ຄືວ່າສູງໆ ແບບບໍ່ລຶ້ງເດ້.